ເນື່ອງຈາກວ່າຕົ້ນໄມ້ສູງ ແລ້ວກໍມີນົກ ນົກຫຼາຍໆ ພີ່ນ້ອງເອີຍ. ເຫັນບໍ່ ບັນຍາກາດປ່າ ແກ່ໆ ທັງນັ້ນທຸກຄົນ. ນີ້ເຫັນບໍ່ ມັນຫຼຸດໄປຫຼາຍໂຕເຕີບເດ້. ເຮົາບໍ່ຄ່ອຍໄດ້ຖ່າຍເດີ ວິຖີແບບນີ້ເນາະ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ວັນນີ້ເຮົາຊິພາ FC ທຸກຄົນມາເລາະປ່າເລິກໆ ກັນເດີທຸກຄົນເດີ. ບັນຍາກາດຢ່າງທີ່ເຫັນແລ້ວນະ ເສັ້ນທາງທີ່ເຮົາມາເນາະ ໄລຍະທາງຈາກໝູ່ບ້ານຄ່ອນຂ້າງໄກ ປະມານ 14-15 ກິໂລເນາະ ທີ່ສາມາດເອົາລົດຈັກມາໄດ້. ຫຼັງຈາກນັ້ນແລ້ວກໍເຮົາກໍຊິຍ່າງມືຕີນເປົ່ານີ້ແຫຼະໄປ ປະມານ 7-8 ກິໂລເນາະ ເພື່ອໄປຫາຢູ່ຫາກິນ. ດຽວລຸ້ນນຳກັນເດີ. ບັນຍາກາດເບິ່ງໄໝ ໂຄດເລີຍ ເບິ່ງໄໝ ເບິ່ງບໍ່ ເສັ້ນທາງທີ່ເຮົາມາກໍເປັນແຕ່ຕົ້ນໄມ້ໃຫຍ່ໆ. ໂອ້ ມີນົກມີໜູຫຼາຍເດີພີ່ນ້ອງເດີ. ຕອນນີ້ເຮົາກໍລົງມາປ່າແລ້ວທຸກຄົນ. ຟັງສຽງນົກເອົາເດີ. ນົກໂຄດຫຼາຍ. ນີ້ຄືຕົ້ນຕາວ. ນົກໂຄດຫຼາຍທຸກຄົນ. ເພາະວ່າມື້ວານມື້ຊືນນີ້ເຮົາມາ ເຮົາເຫັນຮ່ອງຮອຍການກິນນ້ຳຂອງນົກນະ ກໍເລີຍເຮົາມາເນາະ. ເຂດນີ້ປະໂທ້ ນົກ ແຕ່ເນື່ອງຈາກວ່າມັນມີແມ່ນ້ຳຫຼາຍສາຍ ບໍ່ແນ່ໃຈວ່າມັນຊິມາກິນຫຼາຍບໍ່. ສຸດຍອດເລີຍ ສຸດຍອດເລີຍ. ໂອ້. ນົກໂຄດຫຼາຍ. ນີ້ເຮົາລົງມາແລ້ວ ຊິອັດກ່ອນ ຈຸດໃດທີ່ເຮົາບໍ່ຟ້າວ ບໍ່ວາງກັບດັກນີ້ ເຮົາຊິອັດນົກ. ໂອ້ ຕົ້ນໄມ້ ປ່າແກ່ໆ ທັງນັ້ນທຸກຄົນ. ສຸດໆ ສຸດໆ ເລີຍ. ທຸກຄົນ ຫຼັງຈາກທີ່ເຮົາວາງກັບດັກແລ້ວ ແລ້ວກໍມາສຳຫຼວດພື້ນທີ່ລອບໆ ໜ້ອຍໜຶ່ງເບິ່ງເນາະ. ປາກົດວ່າຈະເປັນຖ້ຳ ບໍ່ ຈະເປັນຜາ ໜ້າຈະມີຖ້ຳຢູ່ດ້ານບົນພຸ້ນ ເປັນຜາຫີນ. ໂອ້ ໂອ້ ສູງ ແລ້ວກໍມີນ້ຳຕົກ. ດຽວຊິພາໄປເບິ່ງນ້ຳຕົກເດີພຸ້ນ. ບັນຍາກາດໂຄດໄດ້ເລີຍ. ເປັນແຕ່ຕົ້ນໄມ້ໃຫຍ່ໆ ສູງໆ ທັງນັ້ນ. ໂອ້ ຕ້ອງບອກວ່າບັນຍາກາດໂຄດໄດ້. ໜ້າຈະມີຖ້ຳ ແຕ່ວ່າງໆ ມາຂຶ້ນໄປສຳຫຼວດຢູ່ເທິງເບິ່ງ. ດຽວຊິພາທຸກຄົນໄປນ້ຳຕົກກັນ. ໂອ້ຍ ນ້ຳຕົກຫຼາຍຊັ້ນ ແຕ່ວ່ານ້ຳມັນບໍ່ຫຼາຍ ໜ້າຝົນນີ້ ໂອ້ໂທ້ ໜ້າຈະຫຼາຍໆ. ນ້ຳຕົກ. ໂອ້ຍ ຜາຫີນປູ້ນເນາະ ໜ້າຈະມີຖ້ຳຢ່າງທີ່ບອກໄປ ແຕ່ວ່າຕອນນີ້ໂຄດເມື່ອຍ ໄປພັກຜ່ອນເອົາແຮງກ່ອນ. ເຫັນແຕ່ຂຶ້ນ ຂຶ້ນ ຂຶ້ນ ຂຶ້ນເນາະ ບໍ່ມີລົງ. ນີ້ເຫັນບໍ່? ນີ້ຄືຕົ້ນນ້ຳເດີທຸກຄົນເດີ. ນ້ຳມັນຈະຍົດແບບນີ້. ໂອ້ ສະອາດດີ ນ້ຳນະ ໂຄດສະອາດ. ເຂດນີ້ມັນບໍ່ມີການເຮັດໄຮ່ເຮັດສວນເດ້ ເປັນປ່າແກ່ໆ ປ່າລຶກນະ ຫ່າງໄກຈາກບ້ານຄົນ. ສ່ວນຫຼາຍຫີນແຖວນີ້ນະ ມັນຈະເປັນແຮ່ຄອດນະທຸກຄົນ ມັນມີແຮ່ຄອດເນາະ. ຈຸດໃດທີ່ມີແຮ່ຄອດມັນກໍມີເລື່ອງບໍ່ແຮ່ເນາະ ປົນຢູ່ແລ້ວ. ນີ້ຄືເບິ່ງ ນ້ຳໃສໆ ພີ່ນ້ອງເອີຍ ກິນກ່ອນ ຫິວ ຫິວນ້ຳ. ໂອ້ ຫິວນ້ຳ. ສຸດຍອດເລີຍ. ໄດ້ຍິນບໍ່? ນັ້ນຄືສຽງຕັງລໍ ຫຼືວ່ານົກໂພລະໂດກເນາະ. ສຽງໂຕນີ້ເປັນສັນຍະລັກແຫ່ງການລໍຄອຍສຳລັບຊົນເຜົ່າອາຄາເນາະ. ເວລາໄດ້ຍິນສຽງນີ້ ເວລາເຮົາໄດ້ຍິນສຽງນົກຕັງລໍໂຕນີ້ຮ້ອງເນາະ ເວລາໄປຢູ່ໄກບ້ານໄກເມືອງ ໄກຈາກພໍ່ແມ່ເນາະ ເຮົາຈະໂຫຍຫາເນາະ ເຮົາຈະໄດ້ຍິນ ເຮົາຈະຄິດວ່າ ແບບວ່າໂຕນີ້ຄືສັນຍານແຫ່ງການສົ່ງບອກວ່າ ເຮົາກຳລັງຄິດເຖິງໃຜສັກຄົນຫັ້ນນະ ສຳລັບຄົນບົນດອຍ. ເມື່ອໄປຢູ່ໃນເມືອງບໍ ໄດ້ຍິນສຽງນີ້ກໍຈະໂຫຍຫາເນາະ ອາໄລອາວອນ ຄິດເຖິງບ້ານ ປະມານນີ້. ແບບວ່າເປັນການເຕືອນວ່າ ຍັງມີຄົນລໍທາງບ້ານເດີ ປະມານນີ້ເດີ. ສັນຍະລັກແຫ່ງການລໍຄອຍ. ເນື່ອງຈາກວ່າຕົ້ນໄມ້ສູງ ແລ້ວກໍມີນົກ ນົກຫຼາຍໆ ພີ່ນ້ອງເອີຍ. ເຫັນບໍ່ ບັນຍາກາດປ່າ ເປັນຕົ້ນໄມ້ແບບນີ້ໝົດ. ສຸດໆ ເລີຍ. ໂອ້ ສຸດໆ ເລີຍ ຮ້ອນ ຮ້ອນແຮງ. ນີ້ເຫັນບໍ່ ມັນຫຼຸດໄປຫຼາຍໂຕເຕີບເດ້. ເຮົາບໍ່ຄ່ອຍໄດ້ຖ່າຍເດີ ວິຖີແບບນີ້ເນາະ ຍັງຄາຢູ່ສອງໂຕ ຫຼຸດໄປຫຼາຍໂຕເຕີບ. ວິທີແບບວ່າ ເວລາປັກມັນບໍ່ຕ້ອງປັກແໜ້ນໆ ເວລານົກຖືກແລ້ວກໍເວລາດີ້ນໃຫ້ມັນລົງໄປໃນນ້ຳເລີຍເນາະ ພໍດີ ຫາຍໃຈບໍ່ອອກນະ. ບໍ່ແມ່ນນີ້ບໍ່ຄ່ອຍໄດ້ກິນ. ຄືອີພີຕິດປະມານສີ່ໂຕນີ້ແຫຼະ ແຕ່ວ່າເຫຼືອສອງໂຕ ເປັນໄດ້ຄູນ. ໂອເຄທຸກຄົນ ຕອນນີ້ເຮົາກໍອອກມາບ່ອນລົດເຮົາແລ້ວ ເມື່ອຍແຮງ. ມື້ນີ້ຖືວ່າໂອເຄຢູ່ມື້ນີ້ນະ ມື້ນີ້ໄດ້ຫຼາຍເນາະ ອາຫານຂອງປາ ນົກ ໜູ ເນື່ອງຈາກວ່າເຮົາໄປຖືກບ່ອນແຫຼ່ງຢູ່ຂອງມັນ ປະໂທ ປານວ່າເຮົາລ້ຽງໄກ່ໄວ້ຢູ່ໃນບ້ານເລີຍນະ ເຕັມເນາະ ນົກໂຄດຫຼາຍ. ໄດ້ຢູ່ ແຕ່ວ່າບໍ່ໄດ້ຖ່າຍໃຫ້ເອັຟຊີໄດ້ເບິ່ງກັນນະ ເພາະວ່າຢ່າງທີ່ບອກໄປຫຼາຍໆຄັ້ງຫັ້ນແຫຼະ ເພິ່ນມາຕິດເຫຼືອງຊ່ວງນີ້ນະ ຢູທູບເຄັ່ງຄັດ ກໍເລີຍວ່າບໍ່ໄດ້ຖ່າຍເດີທຸກຄົນເດີ. ນີ້ແຫຼະ ມື້ໄດ້ກໍໄດ້ ມື້ບໍ່ໄດ້ກໍບໍ່ໄດ້ເນາະ ມື້ໄດ້ກໍຖືວ່າໂຊກດີໄປ. ໂອ້ ສຸດຍອດຄວາມເມື່ອຍນີ້ ຊາວບ້ານເຂົາມາເລາະປ່າ ມາກິນເຂົ້າຢູ່ນີ້ ຫາເກັບມະເຂືອພວງກັບໄປ ໄປເຮັດແຈ່ວ. ນີ້ທຸກຄົນເອີຍ ວິຖີຊີວິດເນາະ ແຕ່ລະມື້ນະ. ໂອ້ ດຽວຫຼັງຈາກນີ້ໄປກໍບໍ່ມີເວລາໄປເລາະແລ້ວເດີ ຊິໄດ້ຮອດຍາມຖາງສວນ ອະນາໄມສວນ ອະນາໄມບ້ານສວນຂອງເຮົາເນາະ ເພາະວ່າເຮົາຊິໄດ້ປູກຢາງພາລາເສື່ອມ. ປີກາຍນີ້ປູກແລ້ວ ແຕ່ວ່າມັນຕາຍ ຕາຍໄປຫຼາຍເຕີບ ເຂົາວ່າຕ້ອງໄດ້ປູກອີກເນາະ ປູກເສີມຈຸດທີ່ມັນຕາຍນະ. ເຮົາປູກໄວ້ 1000 ກວ່າຕົ້ນປີກາຍນີ້ ແຕ່ວ່າໜ້າຈະຕາຍໄປປະມານ 200 ກວ່າ. ໄປຕົ້ມແລ້ວກໍຕຳໆໆ ເຮັດແຈ່ວກັບໜໍ່ ກັບອັນນັ້ນ ກັບນົກ. ໂອເຄ ໂອເຄທຸກຄົນ ນີ້ຄືຄລິບແບບບ້ານໆເນາະ ວິຖີຊີວິດການຫາຢູ່ຫາກິນ ສະໄຕຂອງເຮົານີ້ແຫຼະ. ຜູ້ໃດມັກກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍໄວ້ ເວລາຂ້ອຍລົງຄລິບແລ້ວຈະໄດ້ເຫັນເດີ. ໄວ້ເຈີກັນໃນຄລິບໜ້າທຸກຄົນ ສະບາຍດີ.